ເກີດກະແສດຣາມາໜັກເນາະ ສຳລັບທາງອິນຟູລາວ ພຽງແຕ່ຄົນດຽວເທົ່ານັ້ນເນາະ ທີ່ຢືນຢູ່ຄຽງຄູ່ຄຽງບ່າຄຽງໄຫຼ່ກັບກູ້ໄພໄທ ແລ້ວກໍກູ້ໄພລາວ ໃນເມື່ອສະຖານະການຂອງການຄົ້ນຫາຜູ້ຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ໂດຍສະເພາະກໍແມ່ນອິນຟູລາວຄົນນີ້ທີ່ມີຊື່ວ່າເຈ້ນ້ອມ ຈຸກະປົງມາກໆເນາະ. ດຽວຈະມີທີ່ໄປທີ່ມາ ດາລາກູດເອງກໍຈະມາເລົ່າໃຫ້ທຸກຄົນໄດ້ຮັບຮູ້ກັນເນາະ. ເຊື່ອວ່າຫຼາຍຄົນກໍຄົງຈະໄດ້ຕິດຕາມກ່ຽວກັບສະຖານະການຂອງຄົນຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ແລະ ກໍໜຶ່ງໃນບຸກຄົນທີ່ຫຼາຍໆຄົນກໍຄົງຈະໄດ້ຕິດຕາມຮັບຊົມ ນັ້ນກໍຄືເປັນອິນຟູຂອງຄົນລາວ ໂດຍສະເພາະກໍແມ່ນທາງນ້ອງເຈ້ນ້ອມ ຫຼືວ່າຢູ່ໃນເພຈມີຊື່ວ່າເຈ້ນ້ອມຈຸກະປົງມາກໆເນາະ. ຈຸກະປົງມາກໆ ຄັນຖ້າແປພາສາລາວກໍຄືວ່າເຈັບຫົວຫຼາຍໆເນາະ ເຊິ່ງວ່າເປັນພາສາຂອງກຶມມຸ ຄຳວ່າຈຸກະປົງກໍຄືເຈັບນັ້ນເອງເນາະ. ເຊິ່ງກູດຈະເລົ່າໃຫ້ຟັງເນາະ ເພາະວ່າໃນຊ່ວງຫວ່າງບໍ່ດົນມານີ້ກໍຖືວ່າເກີດສະຖານະການເປັນດຣາມາໃຫ້ກັບທາງນ້ອງເຈ້ນ້ອມເນາະ ເຊິ່ງວ່າເຈ້ນ້ອມເອງກໍໃນຊ່ວງຜ່ານມາເພິ່ນກະໃນເວລາມີການກອບກູ້ເອົາຄົນຕິດຢູ່ໃນຖ້ຳເນາະ ເຈ້ນ້ອມກໍເປັນຄົນໜຶ່ງເນາະທີ່ກູດຕິດຕາມເບິ່ງ ກໍຄືຜົນງານຂອງນ້ອງກໍຄືຈະຄຽງບ່າຄຽງໄຫຼ່ກັບທາງກູ້ໄພໄທ ໂດຍສະເພາະແມ່ນເວົ້າເລື່ອງກ່ຽວກັບການຊ່ວຍຊັບພອດອຸປະກອນຕ່າງໆ ຫຼືແມ້ກະທັ່ງອາຫານການກິນເນາະ ທັງອາຫານການກິນ ທັງອຸປະກອນອຳນວຍຄວາມສະດວກຫຼາຍສິ່ງຫຼາຍຢ່າງ ທີ່ລາວໄດ້ນຳມາຊ່ວຍເຫຼືອກູ້ໄພເນາະ. ຂໍແຕ່ວ່າກູ້ໄພມີການປະກາດລົງທາງເພຈເຟສບຸກວ່າຕ້ອງການອີ່ຫຍັງ ເຈ້ນ້ອມກໍຈັດໃຫ້ທັນທີເນາະ. ຜູ້ຍິງຕົວນ້ອຍໆຄົນດຽວເນາະ ກັບການເດີນທາງໄປທຸກສະຖານະການ ແລ້ວກໍໄປທຸກທີ່ ແມ້ກະທັ່ງສະຖານະການທີ່ມີຄວາມສ່ຽງ ຄວາມອັນຕະລາຍ ແຕ່ຈິດໃຈຂອງນ້ອງນັ້ນຍິ່ງໃຫຍ່ກວ່າຕົວນັ້ນເອງເນາະ. ແຕ່ຫວ່າງບໍ່ດົນມານີ້ກໍມີການເກີດກະແສດຣາມາທາງໂຊຊຽວເກີດຂຶ້ນເນາະ ເນື່ອງຈາກວ່າມີທັງຜູ້ທີ່ໄດ້ຕິດຕາມເຈ້ນ້ອມເນາະ ເນື່ອງຈາກວ່າໃນຊ່ວງຜ່ານມາເຈ້ນ້ອມກໍມີການເປີດຮັບບໍລິຈາກເນາະ ຄົນລະ 30,000 ກີບເນາະ. ເຈ້ນ້ອມກໍບໍ່ໄດ້ເປີດບໍລິຈາກຫຼາຍເນາະ ເປີດບໍລິຈາກຄົນໜຶ່ງ 30,000 ກີບ ເພື່ອເປັນການຮັບບໍລິຈາກໄປຊ່ວຍເຫຼືອກັບຄອບຄົວຜູ້ທີ່ປະສົບໄພ ຫຼືວ່າຜູ້ທີ່ມີລູກ ມີເຕົ້າ ມີສາມີທີ່ຕິດຢູ່ໃນຖ້ຳທີ່ບໍ່ທັນອອກມາ ເຈ້ນ້ອມກໍໄດ້ມີເອົາກັດເອົາເງິນຈຳນວນນັ້ນໄປຊ່ວຍເຫຼືອ. ແຕ່ທີນີ້ລະເກີດໄດ້ມີໂຊຊຽວຄົນຈຳນວນໜຶ່ງທີ່ໄດ້ມີການຕ້ອງການຢາກຈະໃຫ້ນ້ອງມີການເປີດເຜີຍສະເຕດເມັນເນາະ ໃນການສະແດງເຖິງຄວາມບໍລິສຸດໃຈຕໍ່ກັບເງິນບໍລິຈາກນັ້ນ ວ່າສຸດທ້າຍແລ້ວເງິນບໍລິຈາກດັ່ງກ່າວນັ້ນ ມັນໂປ່ງໃສແທ້ບໍ່ ຫຼືວ່າເປັນແນວໃດເນາະ. ເຊິ່ງວ່າໃນຊ່ວງສະຖານະການໃນຊ່ວງໜຶ່ງຫັ້ນ ເຈ້ນ້ອມເພິ່ນເອງກໍອາດຈະຍັງຄາວຽກຢູ່ເນາະ ຄາວຽກຫຼາຍສິ່ງຫຼາຍຢ່າງທີ່ຈະຕ້ອງຈັດການ ແຕ່ລາວກໍເລີຍວ່າບໍ່ໄດ້ມີການມາເປີດເຜີຍສະເຕດເມັນໃຫ້ກັບທາງທຸກໆຄົນໄດ້ຮັບຮູ້ ກໍເລີຍວ່າເປັນສຽງທັງສອງເບື້ອງເນາະ ຕໍ່ກັບຄວາມບໍລິສຸດຕ່າງໆ. ແຕ່ລ່າສຸດເນາະ ເຈ້ນ້ອມເພິ່ນໄດ້ມີການອອກມາເປີດເຜີຍເຖິງຄວາມບໍລິສຸດໃຈຕ່າງໆ ແລ້ວກໍເປັນການອັດຄລິບລົງອະທິບາຍ ແລະ ເຫດ ແລະ ຜົນໃຫ້ທຸກຄົນໄດ້ເຊື່ອຟັງກັນແລ້ວເນາະ. ຂໍອະນຸຍາດມາຊີ້ແຈງສະເຕດເມັນດ້ວຍຄວາມໂປ່ງໃສ ທັງເຈ້ນ້ອມ ແລະ ສະບາຍໃຈທັງສອງກ້ຳສອງຝ່າຍ ແລະ ເງິນຈຳນວນນີ້ມັນຈະມີເງິນເຈ້ນ້ອມປົນນຳ ເນື່ອງຈາກວ່າເຈ້ນ້ອມກໍບໍ່ຮູ້ວ່າເລື່ອງມັນຊິບັ້ນປາຍຂະໜາດນີ້, ແຕ່ເຈ້ນ້ອມກໍຮູ້ວ່າເງິນໂຕເອງມີເທົ່າໃດ ແລະ ເງິນທີ່ເຂົ້າມາຫັ້ນມີເທົ່າໃດ. ເງິນທີ່ໂຊໃນສະເຕດເມັນມີ 642 ລ້ານ. ເນື່ອງຈາກວ່າຢູ່ໃນຈະມີເງິນເຈ້ນ້ອມພ້ອມ. ໃນມື້ນັ້ນເຂົາເຈົ້າໂອນມັດຈຳໃຫ້ເຈ້ນ້ອມ 99 ລ້ານເພື່ອພຣີເຊັນເຕີ ແລະ ອາຕົງໂອນມາ 20 ລ້ານເພື່ອສູ່ຂວັນອີ່ແມ່ ແລ້ວກະເງິນອັນນ່າຢູ່ຫັ້ນ 6 ລ້ານ ແລ້ວຍັງມີເງິນອັນນ່າຂອງນ້ອງອີກ 209 ລ້ານປາຍ. ອັນນີ້ເຈ້ນ້ອມຂໍອະນຸຍາດລົບອອກເງິນຂອງເຈ້ນ້ອມນີ້ ແລ້ວສ່ວນທີ່ເຫຼືອຈະເປັນເງິນບໍລິຈາກ. ທຸກຄົນເພິ່ນຈະຄິດວ່າເນາະ ໃນມື້ໜຶ່ງ ໃນຊ່ວງສະຖານະການຄັບຂັນເຫດການບ້ານເມືອງທີ່ເກີດຂຶ້ນເນາະ ໄດ້ມີຍິງຄົນໜຶ່ງ ຫຼືວ່າເປັນຍິງລາວຫົວໃຈແກ່ງຄົນໜຶ່ງ ເປັນອິນຟລູເອນເຊີຄົນໜຶ່ງເນາະ ທີ່ຕົວນ້ອຍໆ ແຕ່ຈິດໃຈນີ້ຍິ່ງໃຫຍ່ກັນເລີຍເນາະ ເດີນທາງໄປໃສມາໃສໂດຍຕົວຄົນເອງພ້ອມກັບທີມງານ ທີ່ບໍ່ຮູ້ຈັກອິດ ບໍ່ຮູ້ຈັກເມື່ອຍ. ແຕ່ມື້ໜຶ່ງມາເຈີສະຖານະການທີ່ກົດດັນພາຍໃນສັງຄົມແບບນີ້ ເພາະວ່າລາວກໍເປັນອິນຟລູຄົນຕິດຕາມຫຼາຍເນາະ ປັດຈຸບັນນີ້ເພຈກໍຕິດຕາມປະມານ 500,000 ຄົນ. ເປັນຫຍັງອິນຟລູຄົນນີ້ລາວຈຶ່ງຕັດສິນໃຈໃນການເຂົ້າມາຊ່ວຍເຫຼືອ? ເພາະວ່າຢາກໃຫ້ທຸກຄົນໄດ້ເຂົ້າໃຈເນາະ ສຳລັບທາງເຈ້ນ້ອມເນຍ ເພາະວ່າໃນຄົນພື້ນຖານຂອງລາວນັ້ນກໍຄືເປັນເດັກນ້ອຍຄົນໜຶ່ງທີ່ເຕີບໂຕມາຈາກຄອບຄົວຊາວໄຮ່ຊາວສວນ. ຄັນຖ້າຢູ່ລາວເຮົາກໍຄ່ອນຂ້າງຈະເປັນຢູ່ໃນເຂດໝູ່ບ້ານທີ່ຫ່າງໄກອອກຈາກຕົວເມືອງຫຼາຍພໍສົມຄວນເນາະ ເພາະວ່າຕາມທີ່ກູດຮູ້ມາກໍຄືເຈ້ນ້ອມເພິ່ນກໍເປັນຄົນໜຶ່ງທີ່ມີພື້ນຖານບ້ານເກີດເນາະ ກໍຢູ່ທາງເມືອງນ້ຳບາກ ເຊິ່ງຈະອອກຈາກທາງຫຼວງພະບາງໄປເມືອງນ້ຳບາກປະມານ 3 ເຖິງ 4 ຊົ່ວໂມງ ກໍຢູ່ໃນໝູ່ບ້ານໜຶ່ງທີ່ມີຊື່ວ່າໝູ່ບ້ານນາຍາງ. ລາວເຕີບໂຕມາກັບຄອບຄົວກັບພໍ່ແມ່ຊາວໄຮ່ຊາວສວນ ແຕ່ ນະ ປັດຈຸບັນລາວກໍສາມາດທີ່ຈະຜັນຕົວເອງ ຖີບຕົວເອງອອກມາເນາະ ຈາກສະພາບແວດລ້ອມຂອງຄອບຄົວ ໂດຍປັດຈຸບັນລາວກໍສາມາດເຂັ້ມແຂງ ແລ້ວກໍເປັນອິນຟູ ເປັນຄົນດັງ ໂດຍສະໄຕຂອງລາວເປັນຄົນທີ່ເວົ້າແຮງເວົ້າດັງ ແລ້ວກໍເປັນຄົນທີ່ຈິງໃຈເນາະ. ກໍຖືວ່າເດັກນ້ອຍ ຫຼືວ່າຍິງໄວສ່ຳນີ້ເນາະ ທ່ານທີ່ກວດຮູ້ມາກໍລາວພຽງອາຍຸປະມານແຕ່ 18 19 ປີເອງນະທຸກຄົນ ກໍຖືວ່າຍັງເປັນຊ່ວງຢູ່ໄວລຸ້ນຢູ່ ແຕ່ວ່າຈິດໃຈຂອງລາວເນາະ ກໍກັບຍິ່ງໃຫຍ່ເນາະ ກໍກັບຍິ່ງໃຫຍ່ ເຊິ່ງມັນກໍແຕກຕ່າງ ແລະ ກົງກັນຂ້າມກັບ ຄືເອີ້ນວ່າໃນສະພາບ ຫຼືວ່າບຸກຄົນໃນຊ່ວງໄວອາຍຸ 19 ປີ ທີ່ຈະມີຄວາມເສຍສະຫຼະຂະໜາດນີ້. ຂະນະເຮົາເບິ່ງໃນມຸມມອງມຸມໜຶ່ງກໍຄືວ່າ ທຸກໆສະຖານະການເນາະ ການເກີດຂຶ້ນຢູ່ໃນການກູ້ໄພຕ່າງໆເນາະ ເຈ້ນ້ອມເປັນຄົນດຽວ ທີ່ກູຄິດວ່າເປັນຄົນດຽວຂອງອິນຟູລາວເລີຍ ທີ່ໄດ້ມີການເຂົ້າໄປຊ່ວຍເຫຼືອໃນຂະນະນັ້ນ ແລ້ວກໍໄປຕິດເຖິງສະຖານະການ ແລ້ວກໍໄປຢູ່ໃກ້ຊິດກັບທາງກູ້ໄພ ທາງໄທ ແລ້ວກໍລາວເລີຍ. ບໍ່ວ່າຈະເປັນການໄປຊ່ວຍເລື່ອງການຄົວກິນ ແຕ່ງກິນອາຫານ ກຽມພ້ອມອາຫານ ແມ້ກະທັ່ງອຳນວຍຄວາມສະດວກເລື່ອງເສື້ອຜ້າ ອຸປະກອນກູ້ໄພ ບໍ່ມີເສື້ອຜ້ານຸ່ງໃນຊ່ວງສະຖານະການແບບນັ້ນ ເຈ້ນ້ອມເພິ່ນກໍຢິບຍື່ນໄປໃຫ້. ອັນນີ້ມັນສະແດງເຖິງອອກຫຍັງເນາະທຸກຄົນເນາະ ສະແດງເຖິງອອກເຖິງຄວາມນ້ຳໃຈເສຍສະຫຼະເນາະ ນັ້ນເອງນະ. ແລ້ວກໍອີກຢ່າງໜຶ່ງກໍຄືຕາມທີ່ກູຈື່ໄດ້ ເຫດການໜຶ່ງທີ່ວ່າເຈ້ນ້ອມໄດ້ເປັນຕົວແທນໃຫ້ກັບທາງບ່າວບິນ ທີ່ບ່າວບິນໄດ້ມີການມາຊ່ວຍໃນການຊື້ເປັນຈັກປັ່ນໄຟໃນມູນລະຄ່າປະມານ 100 ລ້ານກີບນະ ປະມານ 100 ລ້ານກີບທຸກຄົນ. ເຈ້ນ້ອມກໍເປັນຕົວແທນໃຫ້ກັບທາງບ່າວບິນ ໃນການທີ່ວ່ານຳເອົາຈັກປັ່ນໄຟໄປອຳນວຍຄວາມສະດວກໃຫ້ແກ່ທາງກູ້ໄພ ແລ້ວກໍເຈົ້າໜ້າທີ່ທັງຝັ່ງລາວ ແລ້ວກໍຝັ່ງໄທຢູ່ທີ່ໜ້າຖ້ຳແຫ່ງນັ້ນ. ອັນນີ້ມັນກໍໄດ້ສະແດງໃຫ້ເຫັນວ່າລາວທຸ່ມເທຫຼາຍກວ່າກັບຄຳເວົ້າຂອງບາງຄົນເນາະ ທີ່ກູຄິດວ່າ ຄືບໍ່ໄດ້ຢູ່ສະຖານະການ ບໍ່ໄດ້ຢູ່ທາງໜ້າງານກັບລາວແບບນີ້. ບາງທີເຮົາກໍບໍ່ຮູ້ວ່າລາວຕ້ອງເຈີສະພາບແບບໃດແດ່ ຄວາມຫຍຸ້ງຍາກແບບໃດແດ່ເນາະ ການເດີນທາງ ການໄປການມາມັນກໍບໍ່ໄດ້ງ່າຍ. ແຕ່ຍັງໂຊກດີທີ່ວ່າເຈ້ນ້ອມລາວເປັນຄົນພື້ນຖານທີ່ວ່າເປັນຄົນ ແຕ່ຍາມນ້ອຍລາວກໍເຄີຍ ຄືເອີ້ນວ່າເຂົ້າປ່າ ບຸກປ່າບຸກດົງນຳພໍ່ນຳແມ່ມາ ແລ້ວກໍຄິດວ່າເນາະ ໂດຍພື້ນຖານລາວເປັນຄົນຊາວໄຮ່ຊາວສວນຢູ່ແລ້ວເນາະ ກໍມີພື້ນຖານເລື່ອງການເດີນປ່າ ເຂົ້າປ່າ ລຸຍ ທີ່ແບບບໍ່ຢ້ານ ບໍ່ຕ້ອງກົວຫຍັງເລີຍເນາະ ມາຈາກຕົວຕົນຂອງລາວ. ອັນນີ້ບອກເລີຍວ່າເປັນສິ່ງທີ່ຊົມເຊີຍຫຼາຍ ຄືທຸກຄົນໄດ້ເຫັນບໍ່ວ່າ ສະຖານະການໃນການຍ່າງເດີນທາງຈາກໝູ່ບ້ານໄປທີ່ຖ້ຳນະ ມັນບໍ່ໄດ້ມໍ່ໆເນາະ ມັນຕ້ອງຍ່າງຜ່ານຂ້າມພູຂ້າມຜາໄປ ແລ້ວຜູ້ຍິງຕົວນ້ອຍໆຄົນໜຶ່ງພ້ອມກັບເຄື່ອງອຸປະກອນຕ່າງໆ ຕ້ອງແບກຕ້ອງຫາມພ້ອມກັບທີມງານ ຫຼາຍຜູ້ຫຼາຍຄົນ ບາງທີບໍ່ໄດ້ຫຼັບບໍ່ໄດ້ນອນ ປົບຊ້າຍປົບຂວາ ຄືກູສັງເກດເບິ່ງນີ້ ລາວຈະໄປໄປມາມາ ບໍ່ຢູ່ບໍ່ເຊົາ ແລ້ວຂັບລົດເອງອີກຕື່ມ. ອັນນີ້ກໍຖືວ່າຫົວໃຈລາວເຂັ້ມແຂງຫຼາຍ ແລ້ວກໍຍິ່ງມາເຈີສະຖານະການບີບບັງຄັບແບບນີ້ຈາກໂລກໂຊຊຽວ ຈາກບາງຄົນທີ່ຍັງບໍ່ທັນຮູ້ ບໍ່ທັນໄດ້ເຂົ້າໃຈ ພຽງແຕ່ຕ້ອງການຄວາມໂປ່ງໃສ ແລ້ວກໍຄວາມຊັດເຈນຂອງເງິນບໍລິຈາກພຽງຢ່າງດຽວ ແຕ່ບໍ່ໄດ້ກັບເບິ່ງວ່າໃນສິ່ງທີ່ລາວເຮັດນັ້ນນະ ລາວໄດ້ທຸ່ມເທເຫື່ອແຮງທັງກາຍແລະໃຈ. ໃຜຈະມີຈັກຄົນໜຶ່ງທີ່ຈະຍອມເສຍສະຫຼະຕົວເອງໄປຢູ່ສະຖານະການແບບນັ້ນ ແລ້ວກໍໄປຊ່ວຍເຫຼືອແບບນັ້ນເນາະ ດ້ວຍຄວາມເຕັມທີ່ ເຕັມເມັດເຕັມໜ່ວຍ ອຳນວຍຄວາມສະດວກຫຼາຍສິ່ງຫຼາຍຢ່າງ. ກູໄດ້ເຫັນລາວ ໄດ້ຕິດຕາມລາວຜ່ານທາງເພຈ ເຫັນວ່າຜູ້ຍິງຕົວນ້ອຍໆຄົນນີ້ນະ ຈິດໃຈລາວເຂັ້ມແຂງ ແລ້ວກໍເດັດດ່ຽວຢູ່ພໍສົມຄວນ ແລະ ໃຈກວ້າງຂວາງຢູ່ພໍສົມຄວນ. ແມ່ນຢູ່ວ່າບາງຄັ້ງບາງຄາວ ໃນການທີ່ວ່າລາວມີການຕອບ ແລະ ການທີ່ຄອມເມັນ ຄ່ອນຂ້າງທີ່ຈະໃຊ້ຄຳເວົ້າທີ່ອາດຈະໜັກແດ່ ກໍເປັນຕາມສະໄຕຂອງໄວລຸ້ນເນາະ ຂອງໄວລຸ້ນ ຂອງໄວໜຸ່ມທີ່ອາດຈະຍັງມີຄວາມໃຈຮ້ອນຢູ່ໃນບາງຄັ້ງຄາວເນາະ ໃນການໃຊ້ວາຈາຕ່າງໆລົງໄປ ອາດຈະບໍ່ໄດ້ຫຍັງຄິດເນາະ. ສະນັ້ນແລ້ວ ແຕ່ກູຢາກໃຫ້ເບິ່ງໃນເຈດຕະນາ ແລ້ວກໍການກະທຳຂອງລາວຫຼາຍໆກວ່າເນາະ. ກູຂໍຍົກຍ້ອງຊົມເຊີຍເບິ່ງວ່າ ການທີ່ເປັນອິນຟລູເອນເຊີຂອງລາວນະ ຄືມັນບໍ່ໄດ້ເສຍເປົ່າເນາະ ຄືລາວຍັງສາມາດຊ່ວຍສາທາລະນະປະໂຫຍດໄດ້ເນາະ ກວ່າບາງອິນຟລູເອນເຊີບາງຄົນທີ່ອາດຈະໂດ່ງດັງ ແຕ່ກັບບໍ່ເຮັດຫຍັງເລີຍເນາະ ມີແຕ່ພຽງແຕ່ຄອຍຈະແຊະ ຄອຍຈະອີ່ຫຍັງຕ່າງໆເຫຼົ່ານີ້. ກູເອງກໍຂໍເປັນກຳລັງໃຈເນາະ ເປັນກຳລັງໃຈໃຫ້ກັບທາງເຈ້ນ້ອມເນາະ. ອັນນີ້ກູເບິ່ງໃນເລື່ອງຜົນງານເນາະ ແຕ່ວ່າເລື່ອງເບື້ອງເລິກເບື້ອງຫຼັງອີ່ຫຍັງຕ່າງໆນີ້ ກູເອງກໍຂໍແຍກແຍະກັນແລ້ວກັນ ຂໍເວົ້າເລື່ອງຜົນງານໃນການກ້າຕັດສິນໃຈໃນການຍອມເສຍສະຫຼະເອົາຕົວເອງເນາະ ໄປຢູ່ໃນສະຖານະການ ແລ້ວກໍໄປຊ່ວຍເຫຼືອຄຽງບ່າຄຽງໄຫຼ່ເນາະ ຄຽງຄູ່ກັບທາງກູ້ໄພໄທ ແລ້ວກໍທາງກູ້ໄພລາວ ໃນສະຖານະການໃນການຊ່ວຍເຫຼືອຜູ້ທີ່ຕິດຖ້ຳໜອງແຈ້ງ. ແລະ ທີ່ຜ່ານມາເຈ້ນ້ອມກໍບໍ່ໄດ້ວ່າຈະຢຸດລະໃນການຊ່ວຍເຫຼືອໃດ ເພິ່ນກໍຫຼັງຈາກລະດົມເງິນໄດ້ແລ້ວ ເພິ່ນກໍຍັງໄປມອບໃຫ້ກັບພໍ່ແມ່ ກັບຜູ້ເປັນເມຍສອງຄົນທີ່ຕິດໃນຖ້ຳອີກຕື່ມ ກັບຄອບຄົວອີກຕື່ມຈັ່ງຊີ້ນະ. ແລ້ວກໍການເດີນທາງຂອງລາວຈາກນະຄອນຫຼວງວຽງຈັນໄປໄຊສົມບູນ ມັນກໍບໍ່ໄດ້ມໍ່ໆ. ຕາມທີ່ເຫັນເນາະ ບາງທີລາວເກືອບບໍ່ໄດ້ນອນດ້ວຍຊ້ຳເນາະ 2 ໂມງ 3 ໂມງກາງຄືນກໍຍັງຂັບລົດຢູ່ ເດີນທາງໄປໆມາໆ. ອັນນີ້ສະແດງໃຫ້ເຫັນວ່າເຈ້ນ້ອງກໍເປັນອີກໜຶ່ງອິນຟູລາວຄົນໜຶ່ງທີ່ວ່າມີຄວາມເສຍສະຫຼະສູງ ແລ້ວກໍພ້ອມປະຕິບັດໜ້າທີ່ວຽກງານ. ຫຼາຍຄົນອາດຈະເບິ່ງໄປຕາມງານ ແຕ່ກູດເອງຂໍຊື່ນຊົມ ແລ້ວກໍຂໍຍົກຍ້ອງໃນບົດບາດທີ່ລາວໄດ້ຮ່ວມສຸກຮ່ວມທຸກໃນສະຖານະການແບບນີ້. ບາງທີຄົນມັນຕັ້ງໃຈເຮັດຫຍັງຈັກຢ່າງ ດີໆຈັກຢ່າງ ແຕ່ກັບຖືກບັ່ນທອນຈິດໃຈນີ້ ບໍ່ວ່າໃຜໆກໍທໍ້ຄືກັນນະທຸກຄົນເນາະ ທໍ້ເປັນນະ ເຊັ່ນດຽວກັນໄດ໋. ແຕ່ວ່າລາວພຽງອາຍຸ 19 ປີນະທຸກຄົນ ຕ້ອງເຂົ້າໃຈວ່າເຈ້ນ້ອງພຽງແຕ່ອາຍຸ 19 ປີ ແຕ່ລາວເຮັດໄດ້ສ່ຳນີ້ ກູດເອງກໍຮູ້ສຶກວ່າຊື່ນຊົມຫຼາຍເນາະ. ເພາະວ່າຕາມທີ່ຮູ້ມາ ເຈ້ນ້ອງກໍເປັນຄົນໜຶ່ງ ກໍເປັນລູກຊາຍຊາວສວນນັ້ນແຫຼະ ເຕີບໂຕມາ ແລ້ວກໍຜ່ານສຸກຜ່ານດິບ ຜ່ານຮ້ອນຜ່ານໜາວມາຫຼາຍແຫຼະ ກູດຄິດວ່າເນາະ. ສິ່ງທີ່ມັນຫຼໍ່ຫຼອມໃຫ້ລາວນີ້ເຂັ້ມແຂງໃນທຸກໆມື້ນີ້ວ່າຊີ້ຊະເນາະ. ສະນັ້ນແລ້ວກໍຢາກໃຫ້ທຸກຄົນເປັນກຳລັງໃຈ ໂດຍສະເພາະທາງ FC ຈາກທາງປະເທດໄທເນາະ ອາດຈະຕິດຕາມລາວ ອາດຈະຮູ້ຈັກລາວໃນຕອນນັ້ນ ກໍຝາກທຸກຄົນໄປເປັນກຳລັງໃຈລາວໄດ້ ໄປຕິດຕາມລາວຢູ່ໃນເພຈຂອງເຈ້ນ້ອງຈຸກກະໂປງມັກໆນັ້ນເອງເນາະ. ເຊິ່ງປັດຈຸບັນຈະຕາມເຫັນວ່າມີຜູ້ຕິດຕາມລາວປະມານ 500,000 ຄົນ ເຮົາໄປຝາກໄປເປັນກຳລັງໃຈໃຫ້ນ້ອງນຳເດີເນາະ. ຄລິບນີ້ກູດເອງກໍຈະມີເທົ່ານີ້ໃນການທີ່ວ່າມາໂອ້ລົມ ແລ້ວກໍສົນທະນາແລກປ່ຽນກັບທຸກໆຄົນເນາະ. ສຳລັບໃຜທີ່ມີຄວາມຄິດເຫັນກັບແບບໃດ ກໍຝາກຄອມເມັນກັນເຂົ້າມາໄດ້ເນາະ. ສຳລັບມື້ນີ້ຂໍລາໄປກ່ອນ. ສະບາຍດີ ສະຫວັດດີຄັບ.